ຊັກພາບ ບໍ່ ໂດຍ. ສະບາຍດີທ່ານຜູ້ຊົມ ຕອນນີ້ບໍ່ແນ່ໃຈວ່າມີຄົນເຂົ້າມາເບິ່ງບໍ່? ຂໍອະນຸຍາດເຊັກພາບ ກວດພາບ ກວດສຽງ ໄດ້ຍິນພວກເຮົາຊັດເຈນບໍ່? ຕອນນີ້ສະບາຍດີທຸກທ່ານເນາະ. ມື້ນີ້ນັກຂ່າວໜັງສືພິມລາວພັດທະນາ ພາທຸກທ່ານມາລອງຂີ່ລົດເມ BRT ກັນອີກຄັ້ງໜຶ່ງເນາະ. ກໍຖືວ່າຂວບເດືອນແລ້ວເນາະ ທີ່ເພິ່ນໄດ້ເປີດນຳໃຊ້ຟຣີ. ມື້ນີ້ເຮົາກໍມາທົດລອງຂີ່ຕັ້ງແຕ່ທາງສະຖານີວິວມໍເນາະ ຈະກັບໄປສະຖານີປະຕູໄຊ ກະຊວງໂຍທາທິການ ແລະ ຂົນສົ່ງເນາະ. ຕອນນີ້ເສັ້ນທາງກະໂລ່ງລ່ຽນດີເນາະ ແຕ່ວ່າຂີ່ມາມື້ກີ້ນີ້ກະເຫັນມີຫຼາຍບ່ອນຢູ່ ລົດຍັງຕິດເນາະ. ມາໄລຟ໌ສົດຂີ່ BRT ມື້ນີ້ກະເປັນ ຖືວ່າຄົບຮອບເດືອນໜຶ່ງເນາະ ທີ່ວ່າເພິ່ນໄດ້ເປີດໃຫ້ຂີ່ຟຣີ ເຊິ່ງເພິ່ນໃຫ້ຂີ່ຟຣີນີ້ສະເພາະປີນີ້ເທົ່ານັ້ນເດີ. ປີໜ້າແມ່ນເພິ່ນຈະເລີ່ມເກັບຄ່າບໍລິການແມ່ນບໍ່ອ້າຍ? ໃນຕອນນີ້ແມ່ນຍັງບໍ່ມີຜູ້ໂດຍສານເທື່ອເນາະ. ຕອນນີ້ມີແຕ່ນັກຂ່າວ ທີມຂ່າວທີ່ໜ້າຮັກ ສອງສະຫາຍຂອງເຮົາເນາະ. ແຮກໝານ ແຮກໝານ. ຮູ້ສຶກວ່າມີລົດ BRT ຄັນໜຶ່ງເນາະ ໄດ້ທົດລອງແລ່ນສາຍດົງໂດກ. ສະບາຍດີ 70 ກວ່າຄົນເນາະ. ອັນຢູ່ນີ້ມີໃຜເຄີຍຂີ່ລົດເມ BRT ກັນແລ້ວຫຼືຍັງ? ຊ່ວງໜຶ່ງໄລຍະໜຶ່ງເນາະ ເພິ່ນກະໄດ້ ຊ່ວງວັນຊາດເນາະ ວັນທີ ວັນຊາດເຂົາເຈົ້າປິດຫວາ? ແມ່ນ ປິດຮອດວັນທີ 3 ຊ່ວງໄລຍະວັນຊາດເນາະ ແລ້ວເພິ່ນກະໄດ້ມາເປີດຄືນວັນທີ 4. ມື້ນີ້ວັນທີ 11 ທັນວາ ເຮົາກະໄດ້ມີໂອກາດມາລອງຂີ່ ແລ້ວກະມາໄລຟ໌ສົດໃຫ້ຫຼາຍໆທ່ານໄດ້ມາເຂົ້າເບິ່ງນຳກັນເນາະ. We have arrived at station SOS School. ນີ້ກຳລັງຈະມີຄົນເຂົ້າມາ ບໍ່ແນ່ໃຈຜູ້ໂດຍສານ ຫຼືວ່າທີມງານເພິ່ນ. ກະລຸນາລົງປະຕູຫຼັງຈາກລົດເກັບສົມບູນແລ້ວ. ໂອ້ ພໍດີມີຜູ້ໂດຍສານຂຶ້ນມາເພີ່ມ ໜ້າຈະເປັນທີມງານຂອງເພິ່ນເນາະ. ສະບາຍດີ ສະບາຍດີ. ທັກທາຍຜູ້ໂດຍສານຮ່ວມທາງໜ້ອຍໜຶ່ງເນາະ. ດຽວນີ້ມີໜຶ່ງ ສອງ ສາມ ສີ່ ຫົກຄົນເນາະ ຜູ້ໂດຍສານລວມທັງທີມຂ່າວເຮົາ. Passengers wishing to alight, please prepare. ຍິນດີຕ້ອນຮັບທ່ານທາງໄລ່ສູ່ລົດເມດ່ວນ ແມ່ນ ຈະມຸ່ງໜ້າໄປທາງປະຕູໄຊ. ລົດກຳລັງຈະອອກຕົວ ກະລຸນາ. ຕອນນີ້ເຮົາກໍຢູ່ກັບນັກຂ່າວສາວໄທຫຼວງພະບາງເນາະ ເຊີນຊວນຄົນມາຂີ່. ສະບາຍດີ ໄດ້ຍິນບໍ່ນີ້? ໄດ້ຍິນ ໄດ້ຍິນ. ສຳລັບທ່ານໃດທີ່ວ່າຍັງບໍ່ທັນໄດ້ຂີ່ລົດ BRT ເທື່ອ ແນະນຳໃຫ້ມາໃນໄລຍະເດືອນນີ້ກ່ອນເນາະ ເພາະວ່າປີໜ້າເນາະ ເພິ່ນຊິໄດ້ເກັບເງິນ. ແມ່ນ. ແຕ່ວ່າເດືອນນີ້ນີ້ແມ່ນຂີ່ຟຣີ. ແມ່ນເຈົ້າ. ຖ້າວ່າຄັນທ່ານໃດທີ່ຢູ່ແຖວວິວມໍເນາະ ຈະໄປຫຼິ້ນຢູ່ປະຕູໄຊຊີ້ນະ ເໝາະເລີຍ ເພາະວ່າຕອນນີ້ເພິ່ນກຳລັງທົດລອງໃຫ້ຂີ່ຟຣີໄປກ່ອນ ປີໜ້າເພິ່ນຈຶ່ງເກັບຄ່າບໍລິການ ຖືວ່າເປັນໂອກາດດີ. ແມ່ນແລ້ວເນາະ ຖືວ່າເປັນໂອກາດດີທີ່ຫຼາຍໆທ່ານຈະໄດ້ມາທົດລອງຂີ່ ທົດລອງນຳໃຊ້ເບິ່ງເນາະວ່າ ມັນເປັນຈັ່ງໃດ ມັນຄັກກວ່າລົດເມປົກກະຕິແນວໃດ. ຕ້ອງລອງອັນນີ້ແບບ ຫຼາຍໆທ່ານຕ້ອງມາລອງດ້ວຍ ສຳຜັດດ້ວຍຕົວເອງເນາະ ຈັ່ງຈະຮູ້ວ່າເປັນແນວໃດ. Passengers wishing to alight, please prepare. ຍິນດີຕ້ອນຮັບທ່ານທາງໄລ່ສູ່ລົດເມດ່ວນ ທາງນີ້ຄືໂລ່ງ ເມື່ອກີ້ນີ້ບັກຕິດ. ລົດກຳລັງຈະອອກຕົວ ກະລຸນາ. ບໍ່ເຄີຍຂີ່ຍ້ອນບໍ່ມີບ່ອນຝາກລົດ. ດຽວປີໜ້າເພິ່ນຈະໄດ້ຈັດສັນສະຖານທີ່ຝາກລົດເນາະ. ມາລອງລາດລາວເບິ່ງກ່ອນ. ແມ່ນ. ມື້ນີ້ເຮົາອາດຈະມາຊ້າໜ້ອຍໜຶ່ງ ຄັນເຮົາມາໄວກວ່ານີ້ລົດອາດຈະຕິດຍາວເນາະ. ເມື່ອກີ້ນີ້ລົດຕິດແຮງ. ດຽວນີ້ຖືວ່າ ໂລ່ງຫຼາຍຂຶ້ນ ແຕ່ວ່າທາງໜ້ານີ້ກໍອາດຈະຕິດຢູ່. ມີຕຳຫຼວດຈະລາຈອນ. ແມ່ນ ເພິ່ນມີເຈົ້າໜ້າທີ່ລະບາຍລົດ. ແມ່ນ ຢູ່ຫໍປະຊຸມ. ນີ້ນະ ເຫັນແລ້ວ ເຫັນແລ້ວ ເຮົາເຫັນລະ ຄວາມວຸ່ນວາຍທາງໜ້າ ຄວາມວຸ່ນວາຍທາງໜ້າ ເຫັນລະ ແນມໄກໆ. ຖ້າມີເຈົ້າໜ້າທີ່ລະບາຍລົດນີ້ ການສັນຈອນຈະບໍ່ຄ່ອຍສັບສົນປານໃດ. ແມ່ນໆ. ແຕ່ວ່າບ່ອນທີ່ມັນເປັນທາງໂຄ້ງທາງລ້ຽວອາດຈະຍາກໜ້ອຍໜຶ່ງເນາະອ້າຍເນາະ. ຂໍອະນຸຍາດແພນກ້ອງໃຫ້ຫາຄົນຂັບເດີ ເພາະວ່າມື້ກີ້ນີ້ເຮົາລອງຂີ່ມາເນາະ ໂອ້ ຊົນລະວົນຂະໜາດ ຈັກຜູ້ຊິໂຕນນັ້ນ ຂອບ BRT ກະມີ. ໂອ້ ນີ້ໆໆ ໜ້າຈະເປັນສົດໆຮ້ອນໆ ຄືເສັ້ນສີຂາວທາງໜ້າໜ້າຈະເປັນອຸບັດຕິເຫດເນາະ. ສາມາດຄອມເມັນໂອ້ລົມກັນໄດ້ເດີ ແລ້ວກະກົດໄລກົດແຊເພື່ອເປັນກຳລັງໃຈ ແລະ ຢ່າລືມກົດຕິດຕາມເພຈໜັງສືພິມລາວພັດທະນາຂອງພວກເຮົາພ້ອມເດີ. ສຳລັບອັນໄຟແດງ BRT ແມ່ນປີໜ້າເພິ່ນຈະ ນ້ອຍ ນ້ອຍ ຂໍຄວາມກະລຸນາເວົ້າໃຫ້ສຸພາບເນາະທ່ານ ເພື່ອເປັນການໃຫ້ກຽດກັນແລະກັນເດີ. ບາງອັນທີ່ຄວນເວົ້າອອກສື່ກະເວົ້າ, ບາງອັນທີ່ບໍ່ຄວນກະບໍ່ເວົ້າ. ເອີຍ ລົບຄອມເມັນແລ້ວ. ຢ່າແບບ ຂໍໃຫ້ຫຼາຍໆຄົນເນາະ ທີ່ວ່າເຂົ້າມາເບິ່ງເຮົາ ຄອມເມັນໃຫ້ມີສິລະປະ ມີສີສັນເນາະ, ບໍ່ໃຊ້ຄຳບໍ່ສຸພາບເນາະ ເພາະວ່າມັນກໍເປັນການໃຫ້ກຽດເຊິ່ງກັນແລະກັນຢ່າງໜຶ່ງ. ຢ່າເຮັດໃຫ້ມື້ດີໆຂອງຄົນອື່ນກາຍເປັນມື້ທີ່ແບບບໍ່ດີເດີທຸກທ່ານ. ບ່ອນທີ່ຈິງທີ່ເຮົາຄວນຕັກເຕືອນ ກະເວົ້າຄ່ອຍໆ ນີ້ເລີຍເນາະ ບັນຍາກາດ. ຕອນນີ້ເຮົາພາມາຂີ່ໃນຊ່ວງຕອນເຊົ້າເນາະ, ດຽວຕອນແລງເຮົາອາດຈະພາມາຂີ່ອີກຮອບໜຶ່ງ ມາເບິ່ງບັນຍາກາດຕອນແລງ ບັນຍາກາດຍາມແລງ. 4 ໂມງເຄິ່ງແມ່ນບໍ່ອ້າຍ? ອ້າຍຄົນຂັບລົດເພິ່ນວ່າ 4 ໂມງເຄິ່ງ. ໂອ້ ສຸດຍອດເພິ່ນວ່າ. We have arrived at station Chamber of Commerce and 7 ໂມງເຄິ່ງ. Political Training School. ມາຊ້າໜ້ອຍໜຶ່ງເນາະຊັ້ນ. Please exit through the door after the bus has come to a ຈະເຫັນແບບຄວາມສັບສົນ ຄວາມວຸ່ນວາຍມາຍປ່ວງ. ແຕ່ວ່າລົດກໍໄປໄວເນາະ, ເມື່ອກີ້ເຮົາຂີ່ມາຍັງອັນນັ້ນຢູ່ ຍັງແບບຕິດຄັກຕິດແນ່. ໃນລົດມີຜູ້ໂດຍສານຫົກຄົນເດີ ລວມກັບທີມຂ່າວຂອງພວກເຮົາ. Passengers wishing to alight, please prepare. ທັກທາຍກ້ອງ. ແຕ່ວ່າເຮົາທົດລອງມາເດືອນໜຶ່ງ ຍັງບໍ່ຮູ້ເຂົາດີ ແຕ່ເຮົາຖາມ ແມ່ນ ໄລຍະທົດລອງເດືອນໜຶ່ງນີ້ແມ່ນຈະເຫັນໄດ້ເລີຍວ່າຍັງມີລົດຈຳນວນຫຼາຍເຂົ້າມາຂັບຂີ່ໃນເລນ BRT. ເຮົາກະໄດ້ເກັບກຳພາບໄວ້ສ່ວນໜຶ່ງເນາະ ຕອນໄລຍະທີ່ມັນແບບການສັນຈອນທີ່ມັນສັບສົນນະ ອາດຈະເອົາໄປລົງເຕືອນກັນເນາະ ວ່າໃຫ້ລະມັດລະວັງ. ຕໍ່ໄປເພິ່ນຈະໄດ້ປັບໃໝເດີທຸກທ່ານ ຖ້າເຂົ້າມາຂີ່ໃນເລນ BRT ເພາະວ່າເພິ່ນໄດ້ອອກແຈ້ງການອອກມາແລ້ວເນາະວ່າ ບໍ່ໃຫ້ລົດທົ່ວໄປເນາະ ເຂົ້າມາຂີ່ໃນເລນ BRT ເດັດຂາດ. ແຕ່ກໍຍັງເຫັນລົດຫຼາຍຄັນຢູ່. ຫ້າມຂີ່ເຂົ້າມາໃນ BRT. ໂອ້ ໂອ້ ໂອ້. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີສູນພັດທະນາສີມືແຮງງານ ວັດໂພນພະ. Welcome aboard. K-Zone. Direction: Potasay. ພະຍາຍາມແບບ ເມື່ອກີ້ນີ້ຊິມີລົດຂີ່ຕັດໜ້າແບບນັ້ນ ມັນກໍອາດຈະເກີດອຸບັດຕິເຫດເດີ ມັນຈະເສຍຫາຍທັງເວລາທັງຊັບສິນຂອງທຸກໆທ່ານ. ເພາະສະນັ້ນເຮົາກໍມາຮັກສາລະບຽບນຳກັນຕື່ມ. ທາງໜ້າບໍ່ແມ່ນອັນຈູບກົ້ນກັນຫວານະ? ຈອດແບບໃດບໍ່ເຂົ້າໃຈ. ຜູ້ໂດຍສານທີ່ຕ້ອງການຍ່າງມາທີ່ໃສ ນ້ຳມັນໝົດວ່າ. ໂອ້ ນ້ຳມັນລົດເບິດວ່າ. ອໍ ເຈົ້າໜ້າທີ່ເພິ່ນກະນຳຂະບວນລົດໄປທາງ BRT ເນາະ. ບໍ່ແນ່ໃຈວ່າລົດຄັນນີ້ເປັນຫຍັງ. ຮອດໃສ ຂີ່ແຕ່ສາຍໃຕ້ຈົນຮອດສາຍເໜືອເລີຍໄດ້ບໍ່? ດຽວນີ້ເພິ່ນເປີດໃຫ້ນຳໃຊ້ບໍລິການສະເພາະຢູ່ປະຕູໄຊຫາວິວມໍ ແລະກະວິວມໍຫາປະຕູໄຊໄປກັບ ປະມານນີ້. We have arrived at station Songkeng. Please exit through the door after the bus has come to a complete stop. ພວກເຮົາໄດ້ມາ ລົດຈັກຄັນທາງໜ້າແຮ່ງຈອດ ຈອດຫັນໜ້າ. ກະລຸນາລົງປະຕູຫຼັງຈາກລົດຈອດສົມບູນແລ້ວ. ຄອນເທັນບໍ່ເວັ້ນແຕ່ລະມື້ ແມ່ນບໍ່? ຈອດແບບນີ້ນີ້ ບໍ່ຖືກ ແບບນີ້ຜິດລະບຽບໜັກເລີຍ. ບໍ່ແນ່ໃຈວ່າເພິ່ນລົງໄປຕະຫຼາດບໍ່ ຫຼືວ່າແນວໃດ? Welcome aboard. Kasom, direction, View Mall. The bus is starting. Please hold on to the handrail. The next stop is Skill Development Center, Bontaneo Temple. ດຽວມື້ແລງຢາກເຫັນທີມຂ່າວພວກເຮົາມາຂີ່ BRT ບໍ່? ຢາກມາຂີ່ນຳກັນບໍ່? ວິນຫົວບໍ່ແອດ? ແອດບໍ່ວິນຫົວເດີ ແອດຢູ່ທາງໜ້າ. ເຂົາເຈົ້າວ່າຫຍັງເກາະ ນັ່ງໜ້າເຮົາເບິ່ງທາງຊື່ນະ ມັນຊິບໍ່ວິນຫົວບໍ່? ຜູ້ໃຫຍ່ເພິ່ນວ່າເດ້. ສູນພັດທະນາສີມືແຮງງານ ວັດໂພນພະເນົາ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. ສະຖານີດົງໂດກເລີ່ມເປີດມື້ໃດ? ຊ່ວງນີ້ເນາະ ເພິ່ນເລີ່ມລອງຂີ່ສອງມື້ແລ້ວຫວາອ້າຍ? ຍັງເທື່ອຫວາ? ດົງໂດກເພິ່ນເລີ່ມເປີດບໍລິການມື້ນີ້ ແລ່ນອ້ອມດົງໂດກ ແລ່ນອ້ອມດົງໂດກ. ໂອ້ ເພາະວ່າເຮົາກໍເຫັນມີລົດຄັນໜຶ່ງໄປດົງໂດກຢູ່. ລົດຄັນນັ້ນອອກຕອນ 8 ໂມງ. ເອີ ພໍດີມັນນັ່ງກົ້ນກັນ. ມື້ນີ້ໄລຟ໌ສົດຫາກະເຫັນອັນໜ້າຈໍຄອມເມັນຂຶ້ນມາແບບນີ້. ແມ່ນ ແຕ່ລະເທື່ອແບບຕ້ອງໄດ້ມາເບິ່ງໂທລະສັບໜ່ວຍໜຶ່ງ. ແມ່ນ ບ່ອນໃດທີ່ແບບມີທາງລ້ຽວ ແບບລ້ຽວເຂົ້າໄປຮ່ອມແບບນັ້ນກະອາດຈະສັບສົນແດ່ໜ້ອຍໜຶ່ງ. ແຕ່ຄັນແມ່ນໂມງເລັ່ງດ່ວນກະສັບສົນຫຼາຍເຕີບ. ຄືຊິຫຼາຍຄົນຫຼາຍຄັນຢູ່ ເພາະວ່າຕໍ່ໄປ ຄັນເລີ່ມເກັບຄ່າບໍລິການ ຈະມີປັບໃໝ. Welcome aboard. Direction, Padusay. The bus is starting. Please hold on to the handrail. ໂຕນ The next stop is ໂຕນຫຍັງກໍໂຕນຂອບ BRT ເນາະ ຂອບທາງ. Passengers wishing to alight, please prepare. ເພິ່ນເລີ່ມແລ່ນທຸກສະຖານີແລ້ວບໍ່? ມື້ນີ້ເນາະ ເພິ່ນເລີ່ມແລ່ນແຕ່ສະຖານີປະຕູໄຊຫາສະຖານີວິວມໍ ແລ້ວກໍເພິ່ນກໍໄດ້ ມື້ນີ້ ສະເພາະມື້ນີ້ເພິ່ນເລີ່ມແລ່ນເສັ້ນດົງໂດກແລ້ວ ຂີ່ອ້ອມດົງໂດກ. ຜູ້ໃດຢູ່ບໍລິເວນນັ້ນສາມາດຂຶ້ນໄປລອງຂີ່ໄດ້ເດີ. ເຮົາເປີດບໍລິການຕັ້ງແຕ່ 7 ໂມງເຊົ້າຈົນຮອດ 7 ໂມງແລງ ຂອງທຸກໆມື້ ຈັນຫາສຸກເນາະ. ລົດເມ BRT ເນາະ ຊ່ວງນີ້ແມ່ນເພິ່ນເປີດບໍລິການໃຫ້ຂີ່ຟຣີຕັ້ງແຕ່ 7 ໂມງເຊົ້າຈົນຮອດ 7 ໂມງແລງ. ຕອນນີ້ເຮົາຍັງບໍ່ມີຜູ້ໂດຍສານຂຶ້ນມາເພີ່ມເນາະ, ຜູ້ໂດຍສານກໍຍັງຢູ່ທີ່ຫົກຄົນຄືເກົ່າ. ເພິ່ນກຳລັງຊິລົງ. ຊິລົງບໍ່ອ້າຍ? ລົງສະຖານີໜ້ານີ້ບໍ່? ແມ່ນ. ໂອ້ ເພິ່ນຊິລົງສະຖານີທາງໜ້າ ແລ້ວກະມີຫົກຄົນ ມີຜູ້ໂດຍສານຫົກຊີວິດຢູ່ນຳກັນ ແຕ່ວ່າອັນອ້າຍໆສີ່ຄົນທາງຫຼັງ ເພິ່ນຈະລົງສະຖານີທາງໜ້ານີ້ ກໍຈະເຫຼືອແຕ່ເຮົາສອງຄົນ. ມື້ນີ້ເຮົາກໍພານັກຂ່າວສາວຜູ້ໜຶ່ງມາຂີ່ນຳກັນ. ລໍຖ້າໜ້ອຍໜຶ່ງເດີອ້າຍເດີ. ທຸກຄົນສູ້ໆ BRT BRT ຕິດໄຟແດງຢູ່. ຕອນນີ້ອ້າຍໆເພິ່ນກຳລັງລົມກັນ ເຫື່ອອອກເນາະ ດົມຂີ້ເຕົ່າກັນ ສາທິດ. ໂອ້ ບຸນທາດຫຼວງນີ້ຄົນແບບ ກໍຢາກວ່າຢູ່ເດ້ ເຮົາກໍໄດ້ມາລອງຂີ່ຢູ່. ແມ່ນແຫຼະ ອຶດອັດແລະແຍ່ກັນຢູ່. ແຕ່ກໍສະບາຍຢູ່. ໂຕກໍໄດ້ມາບໍ່ ບຸນທາດຫຼວງຂີ່ BRT? ເທື່ອນີ້ເປັນເທື່ອແລກ. ໂອ້ ເທື່ອແລກ ເອີຍ ມາກັບຢູລິຕອນນັ້ນ ສົດຊື່ນ ສົດຊື່ນໂລດແລ້ວ. ໃຄແຕ່ວ່າແອເຢັນຢູ່. ແອເຢັນ ແມ່ນ ແອເຢັນ. ປະທັບໃຈບໍ່? ຖືວ່າໄດ້ເປີດຫູເປີດຕາ. ຄັນບ້ານຢູ່ທາງຜ່ານນີ້ກໍ ຈະຂີ່ເນາະ. ອັນນີ້ ນີ້ ພວກເຮົາໄດ້ມາເຖິງສະຖານີໂພນສະອາດ. ລົງ ບາຍບາຍ. ຈາກລົດໄດ້ສົມບູນແລ້ວ. ຕໍ່ໄປສະຖານີປະຕູໄຊ. ເພິ່ນເປີດບໍລິການໃຫ້ຂີ່ຟຣີແລ້ວເນາະ ແຕ່ວ່າເລີ່ມປີໜ້າແມ່ນເພິ່ນຈະເກັບຄ່າບໍລິການ ເລີ່ມເກັບເງິນ. The bus is starting. Please hold on to the handrail. The next stop is Patuxay. We have arrived at station Patuxay. ນີ້ເຮົາຈະໃກ້ຈະຮອດສະຖານີປະຕູໄຊແລ້ວ. Welcome aboard K-Zone. Direction Patuxay. The bus is starting. Please hold on. ເຮົາຂຶ້ນລົດຕອນ 8 ໂມງ The next stop is ປາຍໜ້ອຍໜຶ່ງ ຕອນນີ້ 9 ໂມງຍ່າງ 8 ໂມງ 52 ຖືວ່າໃຊ້ເວລາບໍ່ດົນປານໃດເນາະ ໄປກັບຕັ້ງແຕ່ປະຕູໄຊຮອດວິວມໍ ແລ້ວວິວມໍກັບມາປະຕູໄຊ. ລົດກຳລັງຈະອອກຕົວ ກະລຸນາຈັບມືກັບ ສະຖານີຕໍ່ໄປ ປະຕູໄຊ. ຜູ້ໂດຍສານທີ່ຕ້ອງການລົງ ກະລຸນາຈັບເກຍ. ຕອນນັ້ນວັນຊາດແມ່ນເພິ່ນ ພໍດີເປັນ VIP ຂີ່ກັນສອງຄົນ. ຮັບສົ່ງຂະບວນ. ວັນຊາດນັ້ນ ມັນຖອນ ມັນລົດ ເອົາໄປໃສ່ອັນວັນຊາດ. ໂອ້ ຮັບໃສ່ອັນ ໃສ່ຂະບວນນັ້ນຂະບວນນີ້. ອໍ ຫຼາຍຂະບວນ. ດຽວລອງເນາະ ລອງຖ້າເພິ່ນເປີດແບບໃຫ້ເກັບຄ່າບໍລິການບໍ່ ແລ້ວເຮົາມາລອງຂີ່ເປັນແບບ ເປັນຄ້າຍໆວິດີໂອບລັອກສັ້ນໆ ຫວາ? ລອງໄປຫ້ອງການ ເຮົາສຳພາດພວກອັນເປັນການພວກຫົວໜ້າຂອງຕະຫຼາດເຊົ້າເຮົາຫັ້ນນະ. We have arrived at station Patuxay. ຫົວໜ້າທະນົງສີ. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີປະຕູໄຊ. ຖືວ່າໜ້າສົນໃຈເນາະ ແບບມາໃຊ້ຊີວິດດ້ວຍການທົດລອງຂີ່ BRT ໜຶ່ງອາທິດ ໜ້າສົນໃຈ ໜ້າສົນໃຈ. ຂີ່ລົດອ້ອມຕົວເມືອງ. ແຕ່ວ່າເຮົາພັດບໍ່ໄດ້ອັນນັ້ນເວີຍ ບໍ່ໄດ້ຜ່ານທາງເຮົາ. ແຕ່ວ່າໄດ້ຍິນຂ່າວວ່າວັນທີ 1 ຊິເລີ່ມແລ່ນຮອດດົງໂດກ. ມີແຕ່ ອໍ ເຈົ້າໄປສຳພາດແບບວ່າທາງຫົວໜ້າຂອງລາຍການໄປດີ. ໂອ້ ຕະຫຼາດເຊົ້າເຮົານີ້ນະ ຂີ່ລົດເມເຮົານີ້. ໂອ້ ເພິ່ນຢູ່ນັ້ນບໍ່? ແມ່ນແຫຼະ ໄປຖາມຫາຫົວໜ້າທະນົງສີຊື່ກໍໄດ້. ອໍ ເພິ່ນກຳຕົວ BRT ໂດຍສະເພາະເດ້. ໂດຍ ໂດຍ ໂດຍ. ອາດຈະໄດ້ຂໍ້ມູນແບບຈະແຈ້ງ. ດຽວເຮົາຊິລອງຕິດຕໍ່ຫາເພິ່ນ ເພາະວ່າມື້ນັ້ນ ອັນ ມື້ບຸນທາດຫຼວງ ພວກນ້ອງຂີ່ຢູ່ທາງພຸ້ນນະ ເຈົ້າຂອງງຸ່ມ ເຫັນເພິ່ນຜູ້ໜຶ່ງ ເພິ່ນກໍວ່າເພິ່ນຮັບຜິດຊອບອັນໂຄງການບໍ? ແມ່ນຫົວໜ້າທະນົງສີ. ໂດຍ ໂດຍ. ເພິ່ນແລ່ນສີ່ຄັນເດ້ເນາະ ແຕ່ລະມື້ວົນກັນ. ແມ່ນລະ ສີ່ຄັນ. ມື້ນີ້ລົດບໍ່ພໍ ຈະວ່າຖອນໄປ ຄືວ່າຖອນໄປດົງໂດກ. ຽວຕອນແລງເຮົາມາຂີ່ໃໝ່ບໍ່? ນ້ອງໄປ ໂດຍ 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 ດຽວປະມານຕອນແລງເຮົາຊິມາລອງຂີ່ເບິ່ງໃໝ່ຕື່ມ ປະມານ 4 ໂມງມານີ້ເນາະ. 4 ໂມງມາ 4 ໂມງ 4 ໂມງເຄິ່ງ 5 ໂມງນີ້ພໍດີແຫຼະ ລົດຖືກຈັງຫວະລົດ ໂອ້ຍ ສັບສົນຫັ້ນແຫຼະ. ຕອນນີ້ເຮົາກັບມາຮອດສະຖານີປະຕູໄຊ ບ່ອນທີ່ເຮົາຈະລົງແລ້ວເນາະ. ດຽວກ່ອນຊິລົງຊິເຫຼືອຜູ້ໂດຍສານສອງຄົນ ກໍຄືເຮົາກັບອີກນັກຂ່າວ ນ້ອງນັກຂ່າວເນາະ. ນີ້ເລີຍ ວ້າຍ ນີ້ເລີຍ ບາຍບາຍ. ດຽວອ້າຍເພິ່ນຈະລໍຖ້າເນາະ ລໍຖ້າເດີ. ຂອບໃຈເດີອ້າຍ. ຂ້າງໜ້ານີ້ກໍເປັນນັກຂ່າວສາວທີ່ໜ້າຮັກ. ຕາຕະລາງ ໂອ້ 65 ນາທີ. ແມ່ນໆ ອອກທຸກໆ 15 ນາທີ ແມ່ນ. ໄປ ເຮົາໄປພຸ້ນ ເຮົາໄປປິດ. ມື້ນີ້ຊິຂໍຈົບໄລຟ໌ແບບແພັກຄູ່. ຢ່າຕົກໃສ່ໜ້ານັກຂ່າວ. ແຕ່ວ່າຫຼາຍໆຄົນເອີ້ນເຮົາແອດມິນເນາະ. ເອົາ ເຫັນວິວປະຕູໄຊບໍ່? ເຫັນວິວ BRT ເນາະ. ນີ້ເລີຍທ່ານຜູ້ຊົມ, ມື້ນີ້ເຮົາທັງສອງຄົນເນາະ ກໍໄດ້ພາທຸກທ່ານມາທົດລອງຂີ່ລົດເມ BRT ເນາະ ຂີ່ຟຣີເນາະ ໃນຊ່ວງເວລາທີ່ເພິ່ນກຳລັງຄົບຮອບເດືອນໜຶ່ງເນາະ ຕັ້ງແຕ່ເພິ່ນເປີດໃຫ້ຂີ່ມາ. ກະກາຍ ອາດຈະກາຍເວລາໜ້ອຍໜຶ່ງ ແຕ່ວ່າເຮົາກໍພະຍາຍາມມາອັບເດດໃນແຕ່ລະໄລຍະ ໄລຍະ ເພື່ອໃຫ້ແບບ ເພື່ອໃຫ້ທຸກທ່ານໄດ້ມາເບິ່ງນຳກັນວ່າ ມັນກະມີຂໍ້ດີຫຼາຍເນາະ ໃນການຂີ່ BRT. ໜຶ່ງ ປະຢັດນ້ຳມັນ, ສອງ ກໍຄືມັນຈະເຮັດໃຫ້ລົດໃນຖະໜົນໜ້ອຍລົງອີກ ອາດຈະໜ້ອຍລົງບໍ່ຫຼາຍກໍໜ້ອຍເນາະ ຖ້າຫຼາຍໆຄົນມາໃຊ້ບໍລິການນຳກັນ. ດຽວນ້ອງລາວມີຫຍັງຈະຝາກບໍ່? ກໍຝາກເບິ່ງຕິດຕາມຕອນແລງເນາະ, ຕອນແລງພວກເຮົາຈະພາທຸກທ່ານມາຕິດຕາມເບິ່ງເສັ້ນທາງ BRT ອີກຕື່ມເທື່ອໜຶ່ງວ່າ ແລະ ບັນຍາກາດຕອນແລງຈະເປັນແນວໃດ? ປະມານ 4 ໂມງ. ດຽວປະມານ 4 ໂມງມາພົບກັບພວກເຮົາອີກບາດໜຶ່ງ. ພວກເຮົາຈະພາທຸກໆຄົນເນາະ ໄປລອງຂີ່ BRT ໃນຊ່ວງຕອນແລງເນາະ. ໃນຕອນນີ້ພວກເຮົາກໍຕ້ອງຂໍລາໄປກ່ອນ. ສະບາຍດີ.